ໃຈ ຂອບໃຈ ສາທຸ. ນີ້ ເອົາເລີຍ. ໂອ້ຍ ງາມແລ້ວລູກເອີຍ. ເອົາ ລູກອອກແລ້ວ ກິນຢາອອກແລ້ວ. ນ້ອງບໍ່ຈົ່ງໄວ້ໃຫ້ອ້າຍ ອ້າຍຢາກລ້ຽງ. ເປັນຫຍັງ? ມັນຍາກ. ໂອ້ ແລ້ວ ຮູ້ແລ້ວຜູ້ໃດແຈະນະ? ບໍ່ຮູ້ເທື່ອ. ບໍ່ຮູ້ ບໍ່ເຫັນໜ້າ ບໍ່ເຫັນໜ້າເນີ. ເອົາ ຂອບໃຈແມ່ເດ້ລູກ ຂອບໃຈ. ນົບເດ້ ມາເດີ ເບິ່ງ ນົບຕື່ມກ່ອນ ນົບດີໆ. ໂອເຄ ບອກລູກແມ່ຕັ້ງໃຈຮຽນເດີ. ພີ່ນ້ອງເອີຍເນາະ ເທີ ນີ້ ໄດ້ພ້ອມ ໃຫ້ພ້ອມນະ. ຂອບໃຈແມ່ເດີ ດູແລທີ່ເປັນຢ່າງດີ ພີ່ນ້ອງເອີຍ. ໂອ້ ດົນໆມາເທື່ອໜຶ່ງ ອັນນີ້ກໍຈັກກີ່ເດືອນແລ້ວບໍ່ໄດ້ມາໃຫ້ນີ້ນະ ຮອດຫະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າມື້ນີ້ກໍເປັນມື້ທີ່ພວກເຮົາຈະໄດ້ກຽມກັບບ້ານກັນ. ກໍຖືວ່າກຽມແຕ່ເຊົ້ານີ້ກໍມີພີ່ນ້ອງເຮົາເນາະ ເພິ່ນກໍມາແຕ່ພຸ້ນແຫຼະ ເພິ່ນມາເຂົ້າໂຮງໝໍຢູ່ ໂຮງໝໍຫຍັງເກາະ 150 ຕຽງນະ. ມາໄດ້ຈັກມື້ແລ້ວເກາະ? ສາມມື້ ສີ່ ພໍດີສີ່ມື້ມື້ນີ້ເນາະ. ສີ່ມື້ ພໍດີຖືກມື້ທີ່ພວກເຮົາຈະກັບ ແລ້ວກະເພິ່ນກະເຫັນເຟສບ່າວບຸນນຳໄດ້ເອົາລົງເນາະ ແລ້ວກະຂໍຕິດລົດຕິດລາງໄປນຳ ພີ່ນ້ອງເອີຍເນາະ. ກໍດຽວຈະເອົາເມືອນຳກັນພຸ້ນແຫຼະ ພີ່ນ້ອງເອີຍ ຢູ່ບ້ານໂພນງາມເນາະ. ແລ້ວຈະໄດ້ໄປຮັບໄປຕື່ມຜູ້ໜຶ່ງຢູ່ຕະຫຼາດອັນຄິວເໜືອ ເພິ່ນໄທບ້ານນາອຸມ ຊ່ວຍກັນໄປ. ແຕ່ວ່າການເດີນທາງຄັ້ງນີ້ກະຊິບໍ່ໄດ້ເອົາເງິນເອົາຄຳຫຍັງດອກ ພີ່ນ້ອງເອີຍເນາະ. ກະຊິໃຫ້ເດີນທາງໄປນຳກັນ ແນວໃດກະທັງກັບນຳກັນ ພີ່ນ້ອງເອີຍ ຊ່ວຍກັນໄປຄົນລະເລັກຄົນລະນ້ອຍ. ຈັ່ງຊັ້ນແຫຼະ ເພິ່ນກະວ່າຊິເອົາເງິນເອົາຄຳໃຫ້ແຫຼະ ແຕ່ບ່າວບຸນນຳກະວ່າ ໂອ້ ບໍ່ເອົາແຫຼະ ຊ່ວຍກັນເທົ່າທີ່ຈະຊ່ວຍກັນໄດ້ເນາະ. ຈັ່ງຊັ້ນ ໂດຍ ແຕ່ວ່າກ່ອນຊິໄປ ພີ່ນ້ອງ ກະຊິໄດ້ເຊັກວ່າເລື່ອງຢູກເລື່ອງຢາເນາະ. ອັນນີ້ເປັນໃບເສຍພາສີອາກອນເນາະ ພີ່ນ້ອງເນາະ ໃບເສຍພາສີອາກອນຂອງບໍລິສັດ BN ຊາວລາວກັນ ພີ່ນ້ອງເນາະ. ເສຍອາກອນປີ 2026 ຫາ 2027 ພີ່ນ້ອງເອີຍເນາະ. ນີ້ຮູບບໍ່ໄດ້ຕິດ ພີ່ນ້ອງເອີຍ ເພາະວ່າບ່າວບຸນນຳບໍ່ໄດ້ເອົາຮູບມາເດ້ເນາະ. ໃບເສຍອາກອນຮັບເໝົາເປັນປີ ພີ່ນ້ອງເອີຍ. ນີ້ ແລ້ວກໍອັນນີ້ ນີ້ ມັນຈະມີຢູ່ນີ້ເນາະ ວິສາຫະກິດສ່ວນບຸກຄົນບຸນນຳ BN ຊາວລາວ ນີ້ ພີ່ນ້ອງເອີຍເນາະ. ຖືວ່າຊຳລະກັນໄປແລ້ວ ຢູ່ໃນລະບົບ ພີ່ນ້ອງເນາະ. ຢູ່ນີ້ກໍຈະມີບັນດາ ພີ່ນ້ອງບໍ່ ຖືວ່າຫຼາຍທ່ານອາດຈະຍັງບໍ່ທັນເຫັນເນາະ. ອັນນີ້ແມ່ນໃບທະບຽນເນາະ ຫຼືວ່າໃບຈົດລິຂະສິດ ຈົດລິຂະສິດຢາພື້ນເມືອງເຜົ່າທອງເຫຼືອງ. ອັນນີ້ກໍໃບທະບຽນວິສາຫະກິດ ອັນນີ້ລະແມ່ນໃບ ອຢ ເນາະ ໃບຜົນວິໄຈ. ອັນນີ້ລະແມ່ນໃບອະນຸຍາດເຊັນປະທັບຕາເນາະ ຂອງບໍລິສັດ BN ຊາວລາວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຈັ່ງຊີ້ແຫຼະ ທຸກຢ່າງກໍຄົບສົມບູນແບບແລ້ວ ພີ່ນ້ອງເອີຍ. ຈັ່ງຊີ້ແຫຼະ ຕໍ່ໄປກໍດຳເນີນຕໍ່ ເພື່ອລ້ຽງດູຄອບຄົວ ລ້ຽງດູພີ່ນ້ອງເຜົ່າທອງເຫຼືອງເຮົາ. ໄປກຽມກິນເຂົ້າເນາະ ສາວລີເນາະ. ໄປກຽມກິນເຂົ້າເລີຍ. ພີ່ນ້ອງເອີຍ ແລ້ວເຮົາກໍໄດ້ກຽມຄອກກຽມເຄື່ອງ ຈ່າຍຄ່າຫ້ອງເນາະ. ກໍຖືວ່າພີ່ນ້ອງດີອົກດີໃຈເນາະ ຂອບອົກຂອບໃຈຍາແມ່ຈັນນາລີ ຄຳວົງສາເນາະ ທີ່ວ່າໄດ້ຈ່າຍຄ່າຫ້ອງລ່ວງໜ້າໃຫ້ທາງບ່າວບຸນນຳ ແລ້ວກໍທາງສາວລີເນາະ. ນີ້ພີ່ນ້ອງເອີຍ ຈຳນວນຖືກຢູ່ ຈອງລ່ວງໜ້າລະ 1,615,000 ບໍ່ ພີ່ນ້ອງເນາະ. ອັນນີ້ເທົ່າໃດກໍ 850,000 ມາບວກໃຫ້ 765,000 ພີ່ນ້ອງ ລ້ານປາຍເນາະ. ໄປ ບັດນີ້ກຽມເຄື່ອງ ຂົນຂຶ້ນລົດເລີຍ ກຽມເດີນທາງກັນເນາະ. ບ່າວບຸນນຳກໍຈະຂໍອະນຸຍາດກຽມເຄື່ອງກ່ອນ ພີ່ນ້ອງເນາະ. ແຕ່ວ່າຫ້ອງນີ້ເຮົາຈອງໄວ້ແລ້ວ ມາຊຸດໜ້າກໍແມ່ນຢູ່ຫ້ອງເກົ່າ ພີ່ນ້ອງເອີຍເນາະ. ເຄື່ອງບາງຢ່າງເຮົາກໍຈະເອົາໄວ້ໃນນີ້ກ່ອນ ພີ່ນ້ອງເອີຍ. ເອົາໄປນຳເດີແມ່ ເອົາໄປກິນ ຢ້ານມັນບູດ. ໂອເຄ ແລ້ວເຮົາກໍເຊັກຫ້ອງເຊັກຫຍັງທຸກຢ່າງ. ໂອ້ ແດດຮ້ອນເນາະ ເຮັດຊະດາວະເນາະ. ຈັດເອົາກັນເດີ. ເບິ່ງອັນ ໂອ້ ອັນນັ້ນນີ້ເອົາໄວ້ທາງຫຼັງເດີ ຢ້ານມັນຊິຖືກແກ້ວແຕກແຫຼະ. ໂຕເດີ ຂອງແຂງ. ປາດເນາະ ເຮັດຊະດາວະເນາະ. ໄອ້ເຟືອງ ເຈົ້າເສຍສະຫຼະນັ່ງນອກໃຫ້ເພິ່ນໄດ້ບໍ່ຫື? ເຮົາຜູ້ຊາຍນະ. ໂອ້ຍ ຄົນນ້ອຍເປັນໄຂ້ຊ້ຳ. ເອົາຊັ້ນເຈົ້າຂັບລົດ ຂ້ອຍຈະນັ່ງນອກ. ເຈົ້າຂັບລົດ ຂ້ອຍນັ່ງນອກ. ໄປ ເຈົ້າເສຍສະຫຼະໄປ ຫຼືວ່າທາງພຸ້ນກໍນັ່ງບໍ່ໄດ້ ທາງໜ້ານັ້ນເຕັມແລ້ວ. ຫຍັບໄປຫາກັນຕື່ມໄດ້ບໍ່? ອ້າຍເຟືອງນະ ເສຍສະຫຼະໄດ້ໄປນັ່ງນອນນຳເພິ່ນບໍ່ໄດ້ເນີ. ປາດໂທ້ ພີ່ນ້ອງເອີຍເນາະ ເຮັດຊັ້ນໃດ ອົດທົນເອົາເດີ. ໂທ້ ເໝັນຂີ້ເຕົ້າອ້າຍເຟືອງຄັກແລ້ວບັດນີ້ນະ ເຮັດຊັ້ນໃດ ນັ່ງແຍ່ກັນຊັ້ນນະ. ບໍ່ໄດ້ໃສ່ອັນນັ້ນຕິ. ອັນນັ້ນ ພີ່ນ້ອງເອີຍ ເບິ່ງ ໜ້ອຍຊັ້ນໃດວະ ທາງນັ້ນນີ້ກໍເຕັມ ພີ່ນ້ອງເອີຍເນາະ ເຕັມໝົດເນາະ. ຖ້າມັນກິນມັນອີ່ມ. ໂອ້ໂທ້ ຄ່ອຍຈັດຄ່ອຍຂີ່ນຳກັນເອົາເນາະ ອົດທົນເນາະ. ໂອ້ຍ ລົດຊາດເດ້ ເບິ່ງເດີແມ່ເດີ. ເບິ່ງ ອັນນີ້ນີ້ ເອົາໄວ້ຂ້າງຫຼັງນີ້ແຫຼະ. ໂຕນັ້ນເປັນຂອງແຂງ ເອົາໄວ້ຂ້າງຫຼັງລົດ. ຢ້ານມັນຊິຖືກແວ່ນ ຖືກແລ້ວ. ໂອ້ໂທ້ ກຽມແລ້ວເນາະ ກໍຈະລໍຖ້າລູກຄ້າເພິ່ນມາເອົາຢາຕື່ມໜ້ອຍໜຶ່ງ ໄປຖ່າຍພຸ້ນ ພີ່ນ້ອງເອີຍ. ນັ້ນແຫຼະ ຈ້າ. ໂອ້ໂທ້ ກຽມເດີນທາງ. ໂອ້ຍ ບາດນີ້ ຕະຫຼອດປອດໄພເດີ. ຈັບຂະໜົມຈອມຂວັນ ເດີນທາງຕະຫຼອດປອດໄພ. ໂອ້ ຄວັນມາເດີ. ທີ່ອາບນ້ຳລູກຄືບໍ່ເອົາ ເຫັນຢູ່. ພີ່ນ້ອງເນາະ ເດີນທາງວ່າກັນຕອນຕໍ່ໄປ ໄປຖ້າອັນມີ FC ເພິ່ນຊິມາເອົາຢາຕື່ມ. ຊອກຈອດເຂດຮົ່ມນີ້ກ່ອນກໍໄດ້. ຈອດນີ້ແຫຼະ. ຈອດ ແມ່ນລະຕິ. ແຄ່ໄດ້ມີບ່ອນຮົ່ມ. ໂອເຄ ຕອນນີ້ເຮົາກໍໄດ້ກຽມເດີນທາງກັນ ພີ່ນ້ອງເອີຍ. ແວ່ສົ່ງຢາແຕ່ລະຈຸດແດ່ ຫຼາຍບ່ອນຫຼາຍທາງແດ່ ພີ່ນ້ອງເອີຍ. ໂອ້ ອັນນີ້ໂຮງຮຽນປາກປາສັກເດ້ນີ້ນະ. ບໍ່ແມ່ນບໍ? ບໍ່ແມ່ນເນາະ. ແມ່ນບໍ? ໂອ້ ພໍດີໄຟແດງມາ ບໍ່ແມ່ນເທື່ອ. ໂອເຄ ທ່ານຜູ້ຊົມເນາະ ແລ້ວການເດີນທາງຂອງເຮົາຮອດນີ້ກໍຈະແວ່ຊື້ອັນເຂົ້າຈີ່ໃຫ້ທາງລູກເຕົ້າ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ຖືວ່າການຊຳລະເງິນກັນສຳເລັດ ຈຳນວນ 308,000 ເພິ່ນແຖມໃຫ້ຖົງໜຶ່ງ ພີ່ນ້ອງເອີຍເນາະ. ອັນນີ້ກໍຊິເອົາໄປກິນຢູ່ລົດ ພີ່ນ້ອງ. ຂອບໃຈເດີ. ໂອ້ຍ ຜູ້ຂາຍກໍອາລົມດີເນາະ ໜ້າຮັກເນາະ. ຂອບໃຈເດີ ເພິ່ນແຖມມາອີກ. ອູ້ຫູ ຂໍໂທດເດີ. ເພິ່ນແຖມໃຫ້ໜຶ່ງຖົງ ພີ່ນ້ອງເອີຍເນາະ. ທາງນີ້ ກຽມເດີນທາງກັບບ້ານກັນບາດນີ້. ໂອເຄ ພີ່ນ້ອງເອີຍ ປາດໂທ້ ໃຫ້ລູກເຕົ້າແດ່ ໃຫ້ດີອອດ ໃຫ້ປຸກກີ້ ແລ້ວກໍແບ່ງໃຫ້ແມ່ເຖົ້າແພດ ແມ່ເຖົ້າມີ ແບ່ງໃຫ້ບຸນມີແດ່ ພີ່ນ້ອງເນາະ. ຈຳນວນ 300,000 ປາຍ 308,000 ຂອງຝາກຂອງຕ້ອນ. ໂທ້ ເປັນຈັ່ງໃດ ພວກເຈົ້າຄືໃຫ້ດຸແທ້ເຮີ? ເປັນແນວໃດ? ຮ້ອນເດີ. ແລ້ວເບິ່ງຄົບແລ້ວເນາະ ຄົນນະເນາະ. ໄປ ບາດນີ້ເດີນທາງຕໍ່ ບາດນີ້ ພີ່ນ້ອງເອີຍເນາະ. ໄປ ລົງກິນເຂົ້າກ່ອນ ພີ່ນ້ອງເອີຍເນາະ. ລົງກິນເຂົ້າກ່ອນເນາະ. ກະເດິກກະເດີນນະ. ໂອ້ ເຕີມນ້ຳມັນໃສ່ກໍບໍ່ມີ ພີ່ນ້ອງເອີຍ ເຮັດແນວໃດ? ນ້ຳມັນຍັງແຕ່ເຄິ່ງຖັງໜຶ່ງ. ໄປກິນເຂົ້າໄປໜຶ່ງກ່ອນ ກະເດີນລະ. ລົງກິນເຂົ້າກ່ອນ ອົດທົນ ອົດທົນ. ຂອງກິນອັນສັ່ງເອົາເດີ ມີທຸກແນວເດ້ ມີຕຳສົມ ມີແກງໜໍ່ ມີ ໂອ້ ກ່ຽວໄປຮ່ວມໄປ ກ່ຽວໄປຮ່ວມ ກ່ຽວ ໄປ ມາກິນເຂົ້າກ່ອນ. ໂອ້ ຈັ່ງໃດສາວລີ? ໄປ ກ່ຽວໄປຮ່ວມ ຕິດຮ້ອນເນາະ. ໂອ້ ບໍ່ຄືຢູ່ປ່າເນາະ ເຢັນດີ. ໄປແມ່ ເຂົ້າໄປ. ນັ້ນນະ ອັນຮ້ານນີ້ເປັນຮ້ານທີ່ຍາແມ່ດາວອນເຮົາພາມາກິນເຂົ້າເນາະ ພີ່ນ້ອງເນາະ ຊ່ວງທີ່ວ່າບ່າວບຸນນຳໄດ້ລົງມາວຽງ. ໂອ້ ຮ້ອນເນາະ ແພງໜຶ່ງນະ. ຊິກິນຫຍັງກັນ? ນ້ອງຢາກກິນຫຍັງ? ເນາະ ບ່າວບຸນນຳສັ່ງອາຫານກ່ອນ ພີ່ນ້ອງເນາະ. ພີ່ນ້ອງເອີຍ ກໍຖືວ່າຊິກິນເຂົ້າກໍສະມາ ມາເບິ່ງ ອູ້ຍ ແຂກຫຼາຍໂພດ ກໍສັ່ງກໍຊິໄດ້ເນາະ. ຄືວ່າໃນຮ້ານນີ້ແມ່ນຮ້ານທີ່ມີຄົນເຂົ້າກິນຕະຫຼອດນະ ພີ່ນ້ອງເອີຍ. ສະນັ້ນເຮົາກໍຊິໄດ້ໄປກິນອັນແບບ ເຂົ້າປຽກ ກິນເຝີເອົາແບບງ່າຍໆເອົາ ພີ່ນ້ອງເອີຍ. ແມ່ນ ນີ້ເປັນຫ່ວງນ້ຳມັນກໍປານນັ້ນ ນ້ຳມັນຍັງແຕ່ບໍ່ຮອດເຄິ່ງຖັງສ່ຳນັ້ນນີ້. ຮ້ານໃດປ້ຳໃດກໍປິດໝົດ ພີ່ນ້ອງເອີຍ ບໍ່ມີນ້ຳມັນ. ຕາຍ ຕາຍບາດນີ້. ເຂດບ້ານເຮົາໄດ້ມີເນາະ ເຂດວຽງມັນລົດຫຼາຍເດ້. ໄປ ພີ່ນ້ອງເອີຍ ເດີນທາງເນາະ. ພີ່ນ້ອງເອີຍ ແລ້ວໆເຮົາກໍໄດ້ເດີນທາງມາຮອດນີ້. ໄປ ມາແວ່ກິນເຂົ້າຢູ່ນີ້ກ່ອນເນາະ. ໄປ ມາກິນເຂົ້າກ່ອນ ກິນເຂົ້າກ່ອນ. ໂອ້ ຢາກຫຼັບເນີ ຖືກຕ້ອນຮັບຊ້ຳເນາະ. ໄປ ບາດນີ້ໄປກິນຫຍັງລະ? ເບິ່ງເຮົາຂຶ້ນໂຕໃດ? ຂຶ້ນໂຕເທິງບໍ່? ໂຕຍາວບໍ່? ໂດຍ ໂດຍ ໄປ ຂຶ້ນໂຕໃຫຍ່ໆໄປເລີຍ ຂຶ້ນ ຂຶ້ນເລີຍ. ເອີຍ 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 ເອົາພົດເຂົ້າໄປລຸ່ມແມ່. ໂອ້ ຜູ້ເຈົ້ານີ້ ພີ່ນ້ອງເອີຍເນາະ. ແວ່ກິນເຂົ້າກິນນ້ຳກັນ. ມາ ຂຶ້ນມາເລີຍ. ເອົາອັນນັ້ນບໍ່? ເອົາແບບງ່າຍໆບໍ່? ເອົາ ບໍ່ ມີບໍ່ອ້າຍເຂົ້າປຽກ? ບໍ່ ບໍ່ມີເລີຍ ມີແຕ່ເຂົ້າຜັດເນາະ. ມີແຕ່ເຂົ້າຜັດ ເຂົ້າຜັດ ເຂົ້າຜັດສາວລີກິນບໍ່ໄດ້ນີ້ ມີແຕ່ ບໍ່ກິນ ລາວກິນອັນນ່າ ເຂົ້າມາກິນຊື່. ເຂົ້າລາດໜ້າໄດ້ມີເນາະ. ເອີ ມີ ລາວມີເສື້ອລະ. ເອີ ມາຊັ້ນເຈົ້າໄປເອົາໄປ ມີ ເອີ ນັ່ງເລີຍ. ຢາກກິນຫຍັງລະບອກເພິ່ນເດີ. ຢາກກິນຫຍັງບອກເພິ່ນເລີຍ. ເອົາ ຂຶ້ນມາເລີຍ ຂຶ້ນມານັ່ງເທິງພີ້ເນາະ. ພີ່ນ້ອງເອີຍ ເອີ ໂທ້ ນັ່ງພັກຜ່ອນກິນເຂົ້າແບບນີ້ກ່ອນ. ເອີ ໂທ້ ພາບບັນຍາກາດດີເດ້ພີ່ນ້ອງ. ແຄມຂອງຝັ່ງນັ້ນກໍຈະເປັນຝັ່ງໄທເຮົາພີ່ນ້ອງເອີຍເນາະ. ພຸ້ນ ໂອ້ ຝັ່ງນັ້ນກໍກຳລັງບຸກ ໂອ້ນະ ແປງແຄມຂອງພີ່ນ້ອງເອີຍເນາະ. ໂອ້ ຈະມີຕະລິ່ງ. ຊິວໆຢູ່ແຄມຂອງພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງເນາະ. ເມນູອາຫານມາແລ້ວ. ສາວລີໄດ້ກິນອັນໂຕນັ້ນເນາະ ເພາະແມ່ມ່ານເດ້ເນາະ. ເບິ່ງ ເລືອກເອົາເດີ ຜູ້ໃດຈະເອົາຫຍັງ. ນີ້ສາວລີ ສາວລີກິນໂຕນີ້ກໍໄດ້ເນາະ. ນ້ຳຖ້າຢູ່ລົດມີແລ້ວເນາະ. ນ້ຳມີແລ້ວເນາະ. ກິນນ້ຳ ຢູ່ລົດ. ໂອເຄ ພີ່ນ້ອງເອີຍເນາະ ແລ້ວໆ ອາຫານການກິນຂອງເຮົາກໍສຳເລັດ. ສາວລີອີ່ມແລ້ວເດີນ້ອງ. ສາວລີເພິ່ນກິນອັນຂອງກິນເອົາມາແຕ່ເຊົ້າເນາະ. ໃນ ອຸ້ມ ອຸ້ມ ອຸ້ມລູກໃຫ້ອ້າຍເຟືອງ ໃຫ້ອ້າຍເຟືອງຢາກກິນເຂົ້າໄປ. ປາດໂທ້ ກິນເຂົ້າກິນນ້ຳແລ້ວກໍຍັງເວົ້າເລື່ອງນ້ຳມັນເດ້ພີ່ນ້ອງເອີຍ. ໂອ້ຍ ຊິຮອດບ້ານບໍ່ນໍ ນ້ຳມັນນີ້. ຕາຍບາດນີ້ ເຮັດແນວໃດ? ຢູ່ໃນເມືອງກໍໝົດພີ່ນ້ອງເອີຍ. ອັນໃດກໍໝົດ ອັນໃດກໍໝົດ ເຮັດແນວໃດ? ຈູງ ບໍ່ແມ່ນແນວຈູງ. ເນື້ອກໍຄັນມີຄັນເດ້ ຢ້ານບໍ່ມີເນາະ. ພີ່ນ້ອງ ຈັ່ງຊັ້ນແຫຼະ ຂໍອະນຸຍາດກິນນ້ຳ ກິນເຂົ້າກິນທ່າເນາະ ກິນນ້ຳກິນໃນ ແລ້ວກໍກຽມເດີນທາງກັນ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳກັນແລ້ວ ເຊັກບິນກັນເປັນທີ່ຮຽບຮ້ອຍແລ້ວ ກໍຊິໄດ້ເດີນທາງຕໍ່. ແຕ່ບັນຫາແຕ່ນ້ຳມັນນີ້ແຫຼະ ປ້ຳໃດເນາະ ລຸ້ນນຳກັນນີ້ແຫຼະພີ່ນ້ອງເອີຍ. ປ້ຳໃດວ່າຈະມີນ້ຳມັນເນາະ ກະຂໍໃຫ້ມີຢູ່ກາງທາງເດີພີ່ນ້ອງເອີຍ. ໂອ້ ຮອດຂະໜາດນີ້ແລ້ວເດ້ພີ່ນ້ອງ ວິກິດຂະໜາດພີ່ນ້ອງເອີຍ. ມີລົດແຕ່ບໍ່ມີນ້ຳມັນເດ້ ຕໍ່ໄປນີ້ເປັນແນວນີ້ເດ້. ໄປ ໄປ ສາວລີ ມາກຽມ ມາ. ວ່າລາວວ່າອັນຢູ່ທາງເໜືອ ທາງນອກຮ້ອນ. ໂອ້ຍ ໄປຢູ່ທາງນອກໄດ້ ພີ່ບາ ທາງເໜືອເອົາ. ໄປພີ່ນ້ອງເອີຍເນາະ ຈັ່ງຊັ້ນລະ ກຽມເດີນທາງ ວ່າກັນຕອນຕໍ່ໄປເນາະ. ໂອເຄ ພີ່ນ້ອງເອີຍ ໃນທີ່ສຸດເຮົາກໍ ນີ້ ໄດ້ລະພີ່ນ້ອງເອີຍ ເຕີມນ້ຳມັນ. ເອົ້າ ຄືໄປຫາແຕ່ລ້ານຫ້າຊັ້ນນະ ຕາຍ ບໍ່ເຕັມຖັງຕິບາດນີ້. ເບິ່ງນ້ຳມັນຂຶ້ນ ໂອ້ ກໍໂອເຄຢູ່ ນ້ຳມັນກໍໂອເຄລະ. ຖືວ່າການເດີນທາງຂອງພວກເຮົາກໍມາຮອດບ້ານກາງແລ້ວພີ່ນ້ອງເອີຍເນາະ, ກໍຊິໄດ້ພາທຸກທ່ານໄປແວ່ຢ້ຽມຢາມນ້ອງເຕົ້າພີ່ນ້ອງເອີຍ, ແລ້ວກໍຈະເອົາເຂົ້າຈີ່ ແລ້ວກໍຈະເອົາເງິນເນາະ ມອບໃຫ້ການສຶກສາ ເປັນການຊ່ວຍເຫຼືອການສຶກສາແດ່. ລີ ເຮົາຈະໃຫ້ລູກເທົ່າໃດຮະລີ? ເຮົາຈັກ 2 ລ້ານເນາະ. 2 ລ້ານພີ່ນ້ອງເອີຍ, ໃຫ້ນ້ອງຈັກ 2 ລ້ານເນາະ, ເອົາລູກສາວຈັກ 2 ລ້ານ ກໍແບ່ງເຂົ້າຈີ່ ແບ່ງ ເຮົາໄດ້ຊື້ໝາກໄມ້ໄດ້ຫຍັງຕ່າງພີ່ນ້ອງເອີຍ. ເຊື່ອແນ່ວ່າຫຼາຍທ່ານຄົງຈະຄິດຮອດເນາະ, ເພາະວ່າດົນແລ້ວເດ້ພີ່ນ້ອງ ບໍ່ໄດ້ໄປຢາມ. ໜ້າຈະເລີກໂຮງຮຽນແລ້ວບໍ່ປານນີ້. ດຽວນີ້ ໂອ້ ຜົມຍາວແລ້ວເດ້ພີ່ນ້ອງເອີຍ, ຍາວ ຜົມງາມລະ, ເຂົ້າໂຮງຮຽນກະເກັ່ງລະ, ຂຽນໜັງສືກະໄດ້ລະ. ພີ່ນ້ອງເອີຍ, ອະນາຄົດຂອງພີ່ນ້ອງເຜົ່າຕອງເຫຼືອງຜູ້ຕໍ່ໄປກະຊິແມ່ນຄົນດຽວ ຄົນທຳອິດພີ່ນ້ອງເອີຍເນາະ, ຄົນທຳອິດ. ແລ້ວກະຍັງຈະມີຫຼາຍທ່ານຫຼາຍຄົນເນາະ, ໂດຍສະເພາະຄືນີ້ ອ້າຍບຸນຄຳເຮົານີ້ແຫຼະພີ່ນ້ອງເອີຍ. ຕໍ່ໄປກໍຈະໄດ້ໃຫ້ເຂົ້າໂຮງຮຽນ ໃຫ້ໄດ້ພັດທະນາ ໃຫ້ໄດ້ສຶກສາຮ່ຳຮຽນຕໍ່ໄປພີ່ນ້ອງ, ເພື່ອບາດເຮົາເຖົ້າເຮົາແກ່ກໍຊິແມ່ນເຂົານີ້ແຫຼະ ຊິໄດ້ພາກັນເບິ່ງບ້ານເບິ່ງເມືອງຕໍ່. ຈັ່ງຊັ້ນລະພີ່ນ້ອງ ວ່າກັນຕອນຕໍ່ໄປເນາະ. ດີໃຈຕື່ນເຕັ້ນພີ່ນ້ອງເອີຍ ຈະໄດ້ພົບນ້ອງເພິ່ນເນາະ, ຈະໄດ້ພົບລູກສາວ. ຖືວ່າເຫັນຜູ້ສາວເກົ່ານີ້. ໂອ້ ລູກຜູ້ໃຫຍ່ແລ້ວພີ່ນ້ອງເອີຍ. ແມ່ນບໍ່? ໂອ້ ບໍ່ແມ່ນ. ໂອ້ຍ ບໍ່ແມ່ນ. ຂໍໂທດ ຂໍໂທດ. ປີກາຍນີ້ເຂົ້ານີ້ພີ່ນ້ອງເອີຍ ຄືພີ່ນ້ອງ ຄືນ້ອງວັນເນາະ, ບ່ອນທີ່ໄປເອົາຫ້ວຍຢູ່ອັນນັ້ນນະ ຢູ່ອັນອ້າຍຕຽງຄຳເຮົານະພີ່ນ້ອງເອີຍເນາະ. ເບິ່ງເດີ ເຂົ້າໄປບຸກເອົານ້ອງເຕົ້າກ່ອນພີ່ນ້ອງເອີຍ. ອ້າຍດີອອດນີ້ຢູ່ໃສເນາະ? ລອງເບິ່ງກ່ອນເນາະ. ໂອ້ ເຂົ້າບໍ່ໄດ້. ຈອດນີ້. ເບິ່ງ ເຊີນເຂົາກ່ອນ. ກະລື ໃສແດ່ວະ? ຢູ່ໃສວະ? ນີ້ ນີ້ລະບໍ່ເນາະ? ນ້ອຍ ນ້ອຍ ນ້ອຍເອີຍ ອ້າຍເຫັນນ້ອງເຕົ້າບໍ່? ເຫັນນ້ອງເຕົ້າບໍ່? ນ້ອງເຕົ້າລົງຮຽນລະ? ຢູ່ໃສ? ຢູ່ໃນຫັ້ນຕິ? ໄປເອີ້ນຫາອ້າຍແດ່. ພີ່ນ້ອງເອີຍເນາະ ມາຫາລູກສາວເນາະ. ນີ້ລະ ນີ້ລະ. ໂອ້ ເມືອແລ້ວບໍ່? ເມືອແລ້ວ. ນີ້ແລ້ວ. ໂອເຄ ຂອບໃຈເດີ. ໂອເຄ ເມືອລະພີ່ນ້ອງເອີຍ. ໄປພົບກັນຢູ່ເຮືອນບາດນີ້. ຍ່າເອົາເມືອລະ. ແມ່ຍ່າມາເອົາ ເນາະ. ດີໃຈບໍ່ລີ ຊິໄດ້ເຫັນອັນລູກນະ? ດີໃຈ ດີໃຈບໍ່? ບໍ່ນຶກວ່າບໍ່ດີແລ້ວ ຢູ່ນີ້ກໍມີນະ ຊິຕາຍຄັກ. ອັນນີ້ກໍແມ່ນອີລູກເຮົາ ເຮົາມີຫຼາຍ. ພີ່ນ້ອງເອີຍ ຢອກວ່າ ຢອກມົວຫົວມ່ວນກັນ. ເຂົາຍັງວ່າບໍ່ຢອກກໍບໍ່ໄດ້ຫົວ ບໍ່ໄດ້ຕົກຂົ້ວກໍບໍ່ໄດ້ອາບນ້ຳ. ໂອເຄພີ່ນ້ອງ ຮອດແລ້ວ. ລຸ້ນໆເດີພີ່ນ້ອງເນາະ. ລຸ້ນໆ. ເພາະວ່ານ້າຂ້ອຍໄດ້ລ້ຽງລູກຜູ້ດຽວ ລູກແຝດ. ອ້າວ ຄືບໍ່ຢູ່ຊັ້ນ? ອາຢາ ເບິ່ງ ເບິ່ງ ມັນໄປທ່ຽວ ບໍ່ທັນມາເທື່ອ. ເພາະວ່າ ເອ ເນາະ ສະແດງວ່າ ໜ້າຈະໄປຢູ່ນຳຍ່າ. ໂອ້ລະ ໄປນຳຍ່າ. ໂອ້ຍ ມັນຢາກຂີ້ຈະຣອດໆເລີຍແມ່ນແນວໃດ? ມັນເຈັບຄໍ. ນ້ອງເບິ່ງ ບໍ່ຕ້ອງກິນອັນໄສ້ອົ່ວເດີມື້ນີ້ເດີ. ກິນໄສ້ອົ່ວແລ້ວມັນບໍ່ໂອເຄເດ້ເນາະ. ໄປເບິ່ງ ໄປເຊັກເບິ່ງ ແລ້ວກໍບາງເທື່ອຊິຢູ່ອັນນັ້ນບໍ່. ໂອເຄ ໄປໃສລະ? ໃສ ໃສ ໂອ້ ໂອ້ ດຳກໍເດາະ. ດຳກໍເດາະ. ແມ່ຍ່າເດ້ ແມ່ຍ່າ ຍັງບໍ່ເລີກ ຍັງບໍ່ເລີກ. ໂອ້ຍ ສະໄດ ອາໂທ ເບິ່ງມາ ເອົານັ້ນອອກມາ. ຢ່າອັນນັ້ນແມ່ ຢ່າ ເບິ່ງ ຢ່າໄປຖືກແດດຫຼາຍ. ໄປນີ້ ເອົາ ຈັບເອົາລູກແດ່. ນົກບໍ່ໄດ້ມາ. ໂອ້ຍ ຄິດຮອດເດ້ ຄິດຮອດເດ້. ງາມເດ້ ງາມລະ. ໄປ ອັນກະແຈເດ້ ນ້ຳຍາ. ເອົາໄປນັ່ງຫັ້ນນະ ໄປນັ່ງຫຼິ້ນໄປ. ເບິ່ງ ເອົາຫຍັງໃຫ້ລູກກ່ອນ. ໂດຍ ໂອ້ ຊື້ລົດແລ້ວ ເນາະ ເອີຍ ງາມຈັງເລີຍ ເອົາເງິນໃຫ້ເດີ ເບິ່ງ ອັນໄປເອົານັ້ນໄປ ໄອ້ເຟືອງ ລົງມາຢູ່ຮົ່ມບຶດໜຶ່ງກ່ອນ ເນາະ ອີ່ແມ່ບໍ່ທັນມາເທື່ອພີ່ນ້ອງເອີຍ ດີແຕ່ລູກເຕົ້າມາ ລອງຮອດລະ ຢ່າ ຊິຝາກເງິນໄວ້ ຊິຫຼອດບໍ່ຫື? ຮະ? ຫຼາຍກໍ 2 ລ້ານເດ້ເນາະ. ອັນນີ້ກະເປົາຜູ້ໃດລູກ? ເປົາລູກ ໂດຍ ພີ່ນ້ອງ ຈັ່ງຊັ້ນແຫຼະເນາະ ເບິ່ງ ລໍຖ້າອັນອີ່ແມ່ ໂທຫາອີ່ແມ່ແປັບໜຶ່ງກ່ອນ ເບິ່ງ ເຂົ້າມານັ່ງໃນກ່ອນເດີ ເບິ່ງອັນເຈົ້າແບກນີ້ໄວ້ ເຈົ້າແບກນີ້ ແບ່ງເລີຍ ເບິ່ງໜຶ່ງ ຈັກກໍວ່າ ພໍເອົາໄວ້ຜູ້ເຖົ້າຜູ້ແກ່ໄດ້ ແມ່ນໆ ແລ້ວກໍຍັງ ໂອເຄເນາະ ເບິ່ງ ເອົາຕື່ມ ເອົາມາຕື່ມກ່ອນ ມັນຍັງຫຼາຍໂພດ ເບິ່ງອັນນີ້ ພໍ່ອີ່ພິນກໍຫຼາຍຄົນເດ້ ເບິ່ງ ອັນນີ້ຍັງອ້າຍອອດ ໂອ້ ເອົາ ອັນນີ້ອ້າຍອອດເດີ ອ້າຍອອດ ແລ້ວອັນປຸກກີ້ເດ້ ເອົາຜູ້ລະອັນ ອັນຢູ່ປ່ານະ ເຂົາກິນອັນ ເອົາພາກັນປັນກັນເດີ ກິນນຳກັນ ອັນນີ້ ແລ້ວກະອັນນີ້ກິນນຳກັນ ກິນນຳກັນ ອ້າຍອອດເດີ ເອົາ ພໍລະບັດນີ້ ອັນນີ້ເອົາໃຫ້ແມ່ເຖົ້າແພດ ໃຫ້ບຸນມີເດ້ເນາະ ບຸນມີນີ້ຄືຊິກິນແຕ່ໂຕນີ້ກໍໄດ້ລະຕິ ບຸນມີນີ້ ດຳປິກເລີຍ ນີ້ພີ່ນ້ອງເອີຍເນາະ ຝຣັ່ງມັກໃດ ເນາະ ຝຣັ່ງມັກດອກ ຊັ້ນກໍຊິແມ່ນ ໄປ ເຮົາໄປຫາອີ່ແມ່ຢູ່ອັນນັ້ນເລີຍ ອັນເງິນນີ້ ອ້າຍນຳຈະໄປຫາອັນອີ່ແມ່ມັນເດີ ຢູ່ ໜ້າຈະຢູ່ຮຽນເນາະ ຕັ້ງໃຈຮຽນເດີລູກເດີ ຢ່າ ແລ້ວອັນປີໃໝ່ແລ້ວອີ່ພໍ່ຊິແລະ ອີ່ພໍ່ຈະມາຮັບເດີ ມາແລ້ວໄປອາບນ້ຳປຸ້ນເນາະ ໄປທ່ຽວ ໂດຍແມ່ ໂດຍ ໂດຍ ໜັກເດ້ພີ່ນ້ອງເອີຍເນາະ ຂອບໃຈເດ້ ຂອບໃຈ ໂດຍ ໂດຍ ມາແລ້ວ ຈະເອ ອີ່ແມ່ມາແລ້ວ ວ້າວ ແມ່ພິມຂອງຊາດມາແລ້ວ ນີ້ ພີ່ນ້ອງເອີຍ ສະບາຍດີ ໂທ້ ອັນນີ້ນະ ບໍ່ຫ່າງຈັກເທື່ອເລີຍ ພີ່ນ້ອງເອີຍ ໂອ້ຍ ໂອ້ຍ ເຮີ້ຍ ປີນີ້ຈະພາໄປຫຼິ້ນປີໃໝ່ ພີ່ນ້ອງເອີຍເນາະ ນະ ໂທ້ ນີ້ແມ່ ລູກແບ່ງອັນນີ້ເດີ ແມ່ນີ້ຂອງຕອນເພິ່ນ ເບິ່ງ ບ່າວບຸນນຳໄປເອົາເງິນໃຫ້ແມ່ກ່ອນ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ຕອນນີ້ບ່າວບຸນນຳໄດ້ນັບເງິນຈຳນວນ 2 ລ້ານເນາະ ອາດຈະໃຫ້ສາວລີ ແລະ ມອບໃຫ້ກັບມືເລີຍ ພີ່ນ້ອງເນາະ ເພື່ອໃຫ້ລູກສາວລີຮູ້ວ່າ ໂອ້ ແມ່ກໍຍັງຮັກຍັງແພງອີ່ຫຍັງຕ່າງເນາະ ໂອ້ ຍັງກິນນົມຢູ່ ກຳລັງດັດ ກຳລັງອັນນັ້ນ ຂ້ອຍມາກິນນ້ຳກ່ອນເດີ ມາແມ ໄດ້ ມາກິນນ້ຳເດີ ປ້າເນາະ ປ້າ ເຮັດຈັ່ງໃດວະ ເບິ່ງ ອັນນີ້ເປັນເງິນອັນແມ່ລີມອບໃຫ້ລູກເດີ ແນ່ ເງິນແມ່ລີໃຫ້ເດີ ບອກລູກ ລູກມາເອົານຳອີ່ແມ່ ແມ່ຊິເອົາ ເອົາລູກ ເອົາລູກ ເຕົ້າລູກ ມາເອົາເງິນນຳແມ່ໄວ້ ພີ່ນ້ອງເອີຍເນາະ ໂອ້ ດີໃຈ ດີໃຈ ເຕົ້າລູກ ໄປເອົາເງິນນຳແມ່ລີໄວ້ ຂອບໃຈແມ່ເດີ ອັນນີ້ເງິນອີ່ແມ່ ເງິນອີ່ແມ່ໄປຂາຍຢາກ່ອນເດີ ເອົາ ຂອບໃຈແມ່ເດີລູກ ຂອບໃຈ ນົບໆເດີ ວ່າເດີ ເບິ່ງ ນົບໆຕື່ມກ່ອນ ນົບໆດີໆ ໂອເຄ ບອກລູກແມ່ຕັ້ງໃຈຮຽນເດີ ພີ່ນ້ອງເອີຍເນາະ ເທີ ນີ້ ໄດ້ພ້ອມ ໃຫ້ພ້ອມນະ ຂອບໃຈແມ່ເດີ ດູແລທີ່ເປັນຢ່າງດີ ພີ່ນ້ອງເອີຍ ໂອ້ ດົນໆມາເທື່ອໜຶ່ງ ອັນນີ້ກໍຈັກກີ່ເດືອນແລ້ວບໍ່ໄດ້ມາໃຫ້ນີ້ນະ ຮອດ 5 ເດືອນແລ້ວຕິ ຢ່າລະ ອົດສົມໄດ້ກິນຫວານເອົາເນາະລູກເນາະ ເຮັດເກັ່ງໆ ຢ່າ ໃຫຍ່ມາແລ້ວຈຶ່ງຫາເງິນໃຫ້ຍ່າເນາະ ເຮັດໃຫ້ຍ່າມີຄວາມສຸກເອົາເດີ ຕອນນີ້ຍ່າເບິ່ງ ນີ້ພີ່ນ້ອງເອີຍ ດີໃຈເດ້ເນາະ ຂອບໃຈນຳຍ່າ ຂອບໃຈອີ່ພໍ່ອີ່ແມ່ ທີ່ໄດ້ເບິ່ງໄດ້ແຍງເນາະ ເຖິງວ່າຈັ່ງຊີ້ແຫຼະພີ່ນ້ອງ ວາດສະໜາ ໂດຍ ຕາຮຽນເກັ່ງເດີ ມານາໄປຂາຍຢານຳເຂົານຳເດີ ແມລີພາສາ ແມລີ. ສາວລີກໍມີແຕ່ຄວາມຍິ້ມເດ້ພີ່ນ້ອງເອີຍເນາະ ມີຄວາມ ນັ້ນໆແຫຼະແມ່ ລູກຈະໄດ້ເດີນທາງເດີ ພໍ່ເພິ່ນຂີ່ລົດມານຳເດ້ ຝາກຝັງລູກຫຼານເດີແມ່ເດີ ລູກ ອີ່ພໍ່ກອດບາດໜຶ່ງໄປ ກອດບາດໜຶ່ງເດ້ ໂອເຄ ນີ້ນະ ຕັ້ງໃຈຮຽນເດີລູກເດີ ໄປ ບາດນີ້ເດີ ບາຍບາຍລູກ ບາຍບາຍເດີ ບາຍບາຍເດ້ ເປັນສາວງາມແລ້ວເດ້ ເດີແມ່ເດີ ລູກເດີນທາງກ່ອນ ໄປ ໄປ ກຽມທີມງານຂອງເຮົາ ກຽມເດີນທາງ ບອກລູກແມ່ ແມ່ເມືອກ່ອນເດີ ໄປກ່ອນເດີຕາເດີ ຝາກຄວາມແມ່ເຖົ້າເດີ ພາເຮີສອງ ເທື່ອທີສາມເນາະ ເທື່ອທີສາມ ໄປ ກຽມ ເພິ່ນວ່າຕື່ມເທົ່ານັ້ນ ສີ່ຫ້າເທື່ອເພິ່ນວ່າ ກໍຈະ ທ່ານໝໍກໍຈະເລັ່ງສຸດທີ່ໃຫ້ມັນໄດ້ທີ່ສຸດ ເພາະວ່າມັນໃກ້ໆຈະໄດ້ແລ້ວນີ້ ຕື່ມປະມານຫ້າເທື່ອອົບແລ້ວກໍໂອເຄແລ້ວ. ແມ່ນແຫຼະ ແຄ້ນໄດ້ແຕ່ທ່ານເນາະ ທ່ານ ໂອ້ຍ ຕາຍ ຕາຍ ຕາຍ. ອັນນີ້ ອັນ FC ຖາມວ່າເປັນຫຍັງກໍແມ່ ອີ່ແມ່ເປັນຈັ່ງໃດກໍ? ກໍເປັນອັນໄຂ້ ອັນຄັນເວົ້າແລ້ວແຕ່ເກົ່າໄຂ້ມາເລເຣຍ ໄຂ້ຍຸງຫັ້ນນະເນາະ. ໂອ້ ແຕ່ວ່າຕອນເກີດມາອີ່ບໍ່ເປັນນີ້? ບໍ່ເລີຍ. ໂອ້ ເສຍດາຍເນາະ. ໄດ້ 8 ປີເດ້. ນີ້ກໍເປັນ ກະຖ້າຊຸມື້ນີ້ກໍໄປປົວແບບນີ້ ນີ້ກໍດີແຫຼະ ເນາະ. ແຕ່ເກົ່າມັນກໍບໍ່ມີ ບໍ່ທັນສະໄໝເນາະ. ສູ້ໆ ແມ່ເອີຍ ສູ້ໆ ຂອບໃຈ ສູ້ໆເດີແມ່ຄົນເກັ່ງຂອງລູກເດີ ສູ້ໆ ພີ່ນ້ອງເອີຍເນາະ. ກຽມເດີລູກເດີ ອີ່ພໍ່ກັບບ້ານກ່ອນ ແນ່ ແລ້ວອີ່ພໍ່ຈະພາໄປຫຼິ້ນນ້ຳປຸ້ນເດີ ອັນສົງການເດີ ມີມື້ໜຶ່ງອີ່ພໍ່ຈະມາຮັບເອົາເດີ. ເອົາ ອາດິອອດ ໂປເກ ຢ່າລືມໂດຍເດີ ໂອ້ ຮຽນວ່າໂດຍເດີ ໂອ້ ຢ່າສະວ່ານັ້ນບໍ່ມ່ວນ ນັ້ນເດີລູກເດີ. ໂອ້ ເພິ່ນກໍຮູ້ຖາມເດີ ພໍ່ປູ່ ເພິ່ນນະ ປາດໂທ້ ປາດ ເອົານ້ຳກັນກິນພຸ້ນນະ. ຈັ່ງໃດ ແຊບບໍ່? ຜູ້ເຈົ້າເອົາຜົວໃຫ້ ອັນ ເອົາຜົວເອົານ້ຳໃຫ້ກິນນະ ແຊບ ແຊບ ຍົງບໍ່ມາແລ້ວ ອ້າຍເສືອເອີຍ ຍົງຢູ່ປ່າຫັ້ນແຫຼະ. ເດີລູກເດີ ໂອເຄ ບາຍບາຍ. ແມ່ນແຫຼະ ເດີແມ່ເດີ. ກຽມເດີນທາງ ຈັ່ງຊັ້ນພີ່ນ້ອງເອີຍ ເຮົາກໍຈະກຽມເດີນທາງວ່າກັນຕໍ່ໄປນະ. ໂອ້ ແວ່ຫຼາຍບ່ອນແທ້ເນາະ ຂໍໂທດຫຼາຍໆ. ຈັ່ງຊີ້ແຫຼະພີ່ນ້ອງເອີຍເນາະ ບາຍບາຍ. ໂອ້ ດີໃຈພີ່ນ້ອງເອີຍເນາະ ໄປ. ຖືວ່າຕອນນີ້ພີ່ນ້ອງເອີຍເນາະ ເຮົາກໍໄດ້ມາຮອດບ້ານໂພນງາມ ໄດ້ມາແວ່ສົ່ງຫາທາງຄົນໂດຍສານເຮົາມານຳກັນເນາະ. ນີ້ພີ່ນ້ອງທາງຫຼັງ ຈັ່ງຊີ້ແຫຼະພີ່ນ້ອງ ຊ່ວຍກັນໄດ້ໃນສິ່ງທີ່ຊ່ວຍ. ຜູ້ໃດເກາະ? ລູກນ້ອງຊາຍຂ້ອຍເປັນລູກແຝດ. ໂອ້ ຢູ່ບ້ານໂພນສະອາດ ແມ່ນ ແຝດທຳມະຊາດ ແຝດຊາຍ. ໂອ້ ໜ້າຮັກ ໜ້າຮັກ. ໂອ້ ບໍ່ໄດ້ແວ່ຫຼິ້ນເຂົາອີ່ແມ່ນີ້ເນາະ ເຂົາອີ່ແມ່ເບິ່ງ ໄປໄກ ເບິ່ງ ເອົາອັນນັ້ນແວ່ເຂົາໜ້ອຍໜຶ່ງກ່ອນ. ອັນນີ້ແມ່ຮັກແມ່ແພງເດ້ພີ່ນ້ອງເອີຍເນາະ ເພາະວ່າເບິ່ງ ຈະເອົາອັນຂະໜົມເຂົາໜ້ອຍໜຶ່ງກ່ອນເດີ. ອັນນີ້ເປັນແມ່ຮັກພີ່ນ້ອງເອີຍເນາະ ເພິ່ນກໍຜູກຄໍຕໍ່ແຂນເອົາເປັນລູກເປັນເຕົ້າເດ້ພີ່ນ້ອງເອີຍ. ໂອເຄ ສຳເລັດພາລະກິດເນາະ ນີ້ຍາມທຳເຂົ້າກິນນ້ຳກິນໃນໜ້ອຍໜຶ່ງພີ່ນ້ອງເອີຍ ແລ້ວກໍເດີນຕໍ່ບາດນີ້ ເຮືອນຢູ່ທາງໜ້ານີ້ພີ່ນ້ອງ. ອັນນີ້ກໍເຮືອນໝູ່ໄດ໋ນີ້ເນາະ ນາງບຸນໂຮມ. ຈະເປັນອີ່ໜູຄືຈິບູລັບຈິງ. ປາດໂທ້ ສາວໂພນງາມນີ້ ເລີ່ມເຕີບໂຕ ແຕ່ກີ້ຍັງເປັນເດັກນ້ອຍຢູ່. ອັນນີ້ຄືອັນບ້ານໂພນງາມທີ່ວ່າໄດ້ ບ່າວບຸນນຳໄດ້ເປັນສະພານບຸນໃຫ້ທາງຍາແມ່ສະຫວັນ ຫຼວງລາດ ແລ້ວກໍທາງຍາແມ່ ອາຈານແມ່ໄພວັນ ເມກອະລຸນເນາະ ພ້ອມດ້ວຍຄະນະ ເປັນສະພານບຸນໃນການຍົກຍອດເສົາຟ້າເກົ້າຍອດເນາະ ຫຼືວ່າເກົ້າຊັ້ນພີ່ນ້ອງ ຢູ່ວັດແຫ່ງນີ້ເນາະ. ໜ້າຈະແມ່ນຫຼັງນີ້ບໍ? ນີ້ ປຶ້ມ ໜ້າຈະແມ່ນຕົວນີ້ແຫຼະ ຕາມທີ່ການຄາດເດົາກັນ. ກຶບ ແມ່ນແທ້. ໂອເຄ ຈັ່ງໃດ ແມ່ນລະບໍ່ນີ້? ແມ່ນລະ. ຮອດບ້ານຮອດເຮືອນກັນແລ້ວ. ໂທ້ໆໆໆ ຕາກແດດມາໝົດມື້ເນາະ. ໂອ້ ເກັ່ງຄັກ. ໂທ້ ຮອດບ້ານຮອດເຮືອນ. ຮອດບ້ານຮອດເຮືອນລະ ໝົດລະເຄື່ອງ. ໂອ້ຍ ບໍ່ເອົາດອກ ບໍ່ເອົາດອກແມ່. ໄດ້ລະຄັບ ບໍ່ ໄດ້ລະ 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 ຂອບໃຈຫຼາຍ. ໄດ້ລະແຫຼະ ເປັນຫຍັງດອກ ໄດ້ລະເດີ ໄດ້ລະ ເປັນ ຕັ້ງໃຈຊ່ວຍ ຕັ້ງໃຈຊ່ວຍ. ໂອກາດໜ້າກ່ອນ ໂອກາດໜ້າໄດ້ຊ່ວຍກັນ ໂອກາດໜ້າກ່ອນ. ໂດຍ ສາທຸ. ຂໍໃຫ້ຊື້ໄດ້ຂາຍໝັ້ນ ໄດ້ຂາຍຢາເຜົາຖົງເຫຼືອງຫຼາຍໆເນາະ. ເດີແມ່ເດີ. ໂດຍ ໂອ້ ລະເຮືອນບັດນີ້ເນາະ. ເຂົາເຊົ່າເຮືອນເດ້. ໂດຍ ໂດຍ ໂດຍ. ເຮືອນແມ່ນີ້. ໂອ້ ແມ່ຢູ່ທາງນີ້ ນີ້ເຮືອນສອງຊັ້ນນີ້ເນາະ. ໂອເຄ ໂດຍ ເດີ ເດີນທາງກ່ອນ. ໂດຍ ຍັງຊິໄດ້ສົ່ງຈຸທີສອງກ່ອນນີ້ນະ. ອັນນັ້ນໄດ້ກາຍບ້ານໂອ້ນກັນເນາະ ອັນແຕ່ຮັກໝໍກັນ. ນັ້ນໆເດີ ຮັກແພງກັນເດີແມ່ເດີ. ພີ່ນ້ອງເອີຍ ເດີນທາງຕໍ່ເນາະ. ໂດຍ ແມ່ເຊັ່ນກັນ. ໂດຍ ໂດຍແມ່. ໄປເບິ່ງຍອດໂຊຟາທີ່ວ່າບ່າວບຸນນຳໄດ້ເປັນສະພານບຸນຍົກໃຫ້ທາງອາຈານແມ່ ແລ້ວກະທາງຍາແມ່ເຮົາ ພີ່ນ້ອງເນາະ ພ້ອມດ້ວຍຄະນະເຮົາ. ຍອດທີເກົ້າຊັ້ນຫັ້ນເດ້ພີ່ນ້ອງເອີຍ ຢູ່ທາງຫຼັງຫໍແຈກເດີພີ່ນ້ອງ. ນີ້ພຸ້ນພີ່ນ້ອງເອີຍເນາະ ດຽວບ່າວບຸນນຳຈະຊູມໃຫ້ເບິ່ງເດີ. ນີ້ພີ່ນ້ອງ ອັນນີ້ເນາະ ຍອດນີ້ແຫຼະພີ່ນ້ອງເອີຍ. ນີ້ ນີ້ຊັ້ນທີ່ສູງໆນີ້ເດີພຸ້ນ. ອັນນີ້ເປັນບ່າວບຸນນຳເປັນສະພານບຸນໃຫ້ທາງຍາແມ່ເປັນເຈົ້າພາບໃຫຍ່ເນາະ ໃນການສ້າງວັດໃນມື້ ຫຼາຍ ຈັກປີວະ 2 ປີທີ່ແລ້ວພີ່ນ້ອງເອີຍເນາະ. ນີ້ແຫຼະຄຸນງາມຄວາມດີຂອງຍາແມ່ ແລ້ວກະອາຈານແມ່ເນາະ ແລ້ວກະພ້ອມດ້ວຍຄະນະ ກໍຍັງຈະຢູ່ນີ້ຕະຫຼອດໄປພີ່ນ້ອງ ຢູ່ບ້ານໂພນງາມຕະຫຼອດໄປ. ໄປ ບາດນີ້ເດີນທາງກັນພີ່ນ້ອງເອີຍ. ພົບກັນແຕ່ລະໄລຍະກັນເນາະ. ສົ່ງຂະບວນການທີໜຶ່ງສຳເລັດ ຍັງຂະບວນການທີສອງນີ້ ພີ່ນ້ອງ ວ່າກັນໄປແຕ່ລະໄລຍະເນາະ. ໂອເຄພີ່ນ້ອງ ຫຼັງຈາກເຮົາສົ່ງຈຸທີໜຶ່ງເນາະ ແລ້ວກະແມ່ນຮອດບ້ານທີສອງ ບ້ານນາໂອມ. ຫຼັງໃດ? ຫຼັງຫັ້ນນະ. ໂອເຄ ຮອດແລ້ວພີ່ນ້ອງ ເຮົາຖອຍຫຼັງອອກກໍໄດ້ເນາະ. ໄດ້ ລົດອັນເຂົ້າໜ້າ ເຂົ້າໜ້າໄປຖອຍຫຼັງ. ໂອ້ ຕັ້ງເຮືອນແລ້ວເດ້ເນາະ. ເອີ ເຂົາເຈົ້າຕັ້ງຫຼັງຄາຢູ່. ອ້າວ ບາດນີ້ຮອດແລ້ວ. ຈະເອ ເອີ ເຄືອໝູ ໂອ້ຍ ເຄື່ອງເພິ່ນ ແມ່ນບໍ່? ອໍ ທາງນັ້ນ. ໂອ້ ຮອດບ້ານແລ້ວ ຮອດບ້ານຮອດເຮືອນແລ້ວ. ເຄື່ອງເດ້. ອໍ ອັນນີ້ກໍແມ່ນເດ້. ໂອເຄ ເອົາເລີຍ. ຢຽບຫຍັງນີ້ນະ ຢຽບຫຍັງນີ້ ຢຽບ ເອີຍ ຢຽບ ຢຽບຂີ້ບໍ່? ເຫັນຜົມແລ້ວຄິດຮອດອັນ ໄອ້ເຟືອງວ່າອັນນັ້ນນະ ຄືຊິເປັນແບບນີ້ລະຕິເນາະ ໄອ້ເຟືອງເອີຍ. ຕົວໃດແດ່? ອັນນີ້ກໍແມ່ນບໍ່ນີ້? ໂອເຄ ໂອ້ ເຮົາກໍລືມເນາະ. ບໍ່ແມ່ນ ບໍ່ແມ່ນ ຂ້ອຍວ່າ າເລີຍ. ອໍ ຢຽບຂີ້ໃສ່ ຢຽບຂີ້ໃສ່ ເອົາ ມັນໆ. ໂອເຄ ບາດນີ້ເບິ່ງເດີ ເອົາມັນໝົດເດີ. ໂດຍ ໂດຍ ເອົາລະ ໝົດແລ້ວບໍ່? ເອົາຄົນນ້ອຍເດ້. ໂອເຄ ອ້າຍເຟືອງຂຶ້ນລົດເລີຍ ໄປຮັບນ້ອງນົກບາດນີ້. ໂອ້ ໄປສົ່ງອັນນີ້ເຂົ້າໄປໃນກ່ອນ ເພາະຈະໄດ້ເອົາອັນເອກະສານໃຫ້ອັນ ເດີ ນັ້ນໆ ເດີ ກັບກ່ອນເດີ. ໂອເຄ ອໍ ຢາຫໍ່ໜຶ່ງ. ໂອເຄ ໄດ້ ໄດ້ ໄດ້. ເພິ່ນວ່າຢາກໄດ້ຢາຫໍ່ໜຶ່ງ ພີ່ນ້ອງເອີຍເນາະ. ຢາຫໍ່ໜຶ່ງ. ໂອເຄ. ໂອເຄ ວິທີຕົ້ມຕາມນັ້ນເດີ. ໂດຍ ອັນຢານີ້ຈຳເປັນຕ້ອງໄດ້ເອົາເດ້ ແຕ່ຄ່າລົດບໍ່ໄດ້ເອົາເດີ. ໂດຍ ເຊັ່ນກັນ ສາທຸ ສາທຸ. ໂດຍ ໂດຍ ເຊັ່ນກັນ. ເອົາ ພີ່ນ້ອງເນາະ ກໍຖືວ່າເຮົາກໍຈະໄດ້ກັບບ້ານກັນ ພີ່ນ້ອງ. ໄປແວະຊື້ອັນນັ້ນ. ໂອ້ ສາວລີນີ້ກິນບໍ່ໄດ້ຕິເນາະ ອັນແກງໜໍ່ອັນນັ້ນນະເນາະ ໜໍ່ຂົມນັ້ນເນາະ. ທາງບ່າວນຳຈະເອົາໄປຊື້ອັນໃຫ້ທາງນ້ອງນົກ ພີ່ນ້ອງເອີຍ. ຖືວ່າເຮົາຈະບໍ່ເອົາ ພີ່ນ້ອງ ເຮົາຈະບໍ່ເອົາອັນຄ່າລົດຄ່າອີ່ຫຍັງຕ່າງ ເພາະໄດ້ມາແລ້ວ. ຊ່ວຍເຫຼືອກັນໄປ ພີ່ນ້ອງເນາະ ຈັ່ງຊັ້ນລະ. ພີ່ນ້ອງເອີຍ ມາຮອດນີ້ເຮົາກໍໄປ ອັນ ອ້າຍເຟືອງມີແລ້ວບໍ່ເງິນນະ? ບໍ່ມີ ເອົາ ຊື້ກິນ ໄປ ໄປອອກຕະຫຼາດ ພີ່ນ້ອງເອີຍ ອອກຕະຫຼາດ ກຽມຊື້ຂອງຢູ່ຂອງກິນໃຫ້ທາງສາວນົກກັບເນາະ. ໂອ້ ລົດມາແລ້ວບໍ່? ຈອດລົດນີ້ໜຶ່ງເນາະນ້ອງເນາະ. ໄປ ຈະເອ ວ້າໂທ້ ນັ້ນລະ ຮະ ອັນໃດເກາະ? 20000 20000 ໄດ້ ເອົາເທົ່າໃດກໍໄດ້. ນີ້ພີ່ນ້ອງເອີຍ ໜໍ່ຂົມ. ເອົາໝາກແຕງເອົາລະ ຈະເອົາລະໝາກແຕງ. ເອ ໜໍ່ນີ້ມັນຊິຂົມພໍດີເລີຍ ຂົມກໍຢາກພີ່ນ້ອງ ພໍຈະໄດ້ເອົາໄປແກງ ຄືຢາກກິນພີ່ນ້ອງເອີຍເນາະ. ເບິ່ງ ອັນນີ້ໂລເທົ່າໃດເນຍ? 25 ເບິ່ງເອົາໃຫ້ 2 ໂລເດ້. ບັກຮັກຊິເລືອກເອົາໂຕໃຫຍ່ໆ. ມີປານິນບໍ່? ມີປານິນດິບບໍ່? ປາດຸກກໍກິນໄດ້ ເລືອກເອົາແຕ່ໜໍ່ໃຫຍ່ເອົາເນາະ. ຂົມລະຕິນີ້ເນາະ. ຂົມແທ້ ແມ່ນບໍ່? ໂອ້ ໜໍ່ຫວານ. ຢັກເມີຍນະເນາະລາວ ເຂົາເອີ້ນວ່າຢັກເມີຍ. ເທີມາຊອກເລືອກເອົາໂຕງາມເດ້ນີ້ນະ ຢ່າດ່າເດີແມ່ຄ້າເດີ. ນີ້ ລອງສັ່ງເລີຍ ຖືເອົາໄດ້. ປ້າ ແມ່ຄ້າຜູ້ງາມຄັກເນາະ. ໄດ້ຈັກໂລ? ບໍ່ 2 ໂລ. ໂອ້ ເຫ່ຍໝົດອ້າຍ. ເບິ່ງເດີ ເອົາຕື່ມຈັກໜໍ່ລະບອກເດີນ້ອງເດີ. ພໍດີ ໂອເຄ. ຖືວ່າແນວນັ້ນແຫຼະພີ່ນ້ອງ ພໍ່ກໍຈະໄດ້ຊື້ໝາກໄມ້ຊື້ອີ່ຫຍັງຕ່າງ ແລ້ວກໍຊິກຽມເດີນທາງ ວ່າກັນຕໍ່ໄປພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ເດີນທາງ ເປັນຄຶດຮອດເນາະ ອ້າຍເຟືອງເນາະ ເປັນຄຶດຮອດ. ໂອ້ ພີ່ນ້ອງເອີຍ ໄມ້ດິບນີ້ ໄມ້ຕາຍຕິ. ປ້າ ແມ່ນຫວາ ບໍ່ມີໂຈນຕິ. ຈັບໄປແລ້ວພີ່ນ້ອງເອີຍ ມິດຈີລີເລີຍເນາະ. ນາງຕິກມາເດ້ພີ່ນ້ອງເອີຍ. ບໍ່ກ້າສູ້ໜ້າເຮົາແລ້ວຕິດຽວນີ້ນະ. ໂອ້ ບໍ່ໄປ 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 ບໍ່ໄປ. ນີ້ ມີໝາຢູ່ນີ້ເດ້. ນີ້ ພີ່ນ້ອງເອີຍ ຮອດແລ້ວ. ໄປ ເບິ່ງ ອັນນີ້ຊິໃຫ້ອັນອ້າຍບຸນມີອັນໜ້ອຍໜຶ່ງກ່ອນເດີ. ໃຫ້ອ້າຍບຸນມີແຕ່ຕົວນີ້ເອົາ. ເອົາຜູ້ລະເລັກຜູ້ລະນ້ອຍ ເອົາ ພີ່ນ້ອງເອີຍເນາະ. ໂອ້ຍ ບຸນລອດມາແລ້ວ ພີ່ນ້ອງເອີຍ. ຈະເອ ເຢ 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 ຈະເອ ເຢ ເຢ ເຢ. ໂທ້ ມາ ດຽວເອົານີ້ໃຫ້. ເອົາຕົວນັ້ນລູກ ເອົາຕົວນີ້ເນາະ. ຂອບໃຈພໍ່ເດີ ຂອບໃຈ ຂອບໃຈ ສາທຸ. ນີ້ ເອົາເລີຍ. ໂອ້ຍ ງາມແລ້ວລູກເອີຍ. ເອົາ ແມ່ເຖົ້າມີ ບໍ່ເອົາ. ເບິ່ງ ເລືອກເອົາດູຊັ້ນນະ ເລືອກເອົາຕົວໃດ ເລືອກເອົາດູ ເລືອກເອົາດູ. ບຸນລອດ ລູກປັກເປັນແລ້ວ ບໍ່ປັກເປັນເທື່ອ. ບຸນລອດເອີຍ. ເອົ້າ ຍໍສັ້ນໝົດແລ້ວຊັ້ນນະ. ເອົາ ເລືອກເອົາ. ນາ ກະບໍ່ເລືອກເອົາໂຕນີ້. ໂອ້ ສະບາຍດີ. ຈັ່ງໃດ? ສະບາຍດີ. ເບິ່ງ ເອົາ ເລືອກເອົາແມ່ນັ້ນນະ. ເບິ່ງ ອັນນີ້ໄປຫາແມ່ເຖົ້າແພດກ່ອນ ເລືອກເອົາເດີ. ເອົາ ແບ່ງກັນໝົດເລີຍເດີ. ໂອ້ ຈັ່ງເດີ ສາວຕິກ. ເປັນຈັ່ງເດີ ມາມື້ໃດ? ມາມື້ວານ. ເອົ້າ ສະແດງໄດ້ຍິນອັນເອື້ອຍນົກວ່າລູກອອກແລ້ວ ກິນຢາອອກແລ້ວ. ນ້ອງບໍ່ຈົ່ງໄວ້ໃຫ້ອ້າຍ ອ້າຍຢາກລ້ຽງ. ເປັນຫຍັງ? ມັນຍາກ ມັນຍາກ. ໂອ້ ແລ້ວ ຮູ້ແລ້ວຜູ້ໃດແກະນະ? ບໍ່ຮູ້ເທື່ອ. ບໍ່ຮູ້ ບໍ່ເຫັນໜ້າ ບໍ່ເຫັນໜ້າເນີ. ໄດ້ໄໝ? ໄປຊ່ວຍນ້ອງໆນະໄວ. ບໍ່ ມາ ຕົ້ມໜຶ້ງ ຕົ້ມເຂົ້າ ໜຶ້ງເຂົ້າ. ໂອ້ ນ້ຳຍັງບໍ່ຂຶ້ນເທິງບໍ່? ແມ່ນ ໂອ້ ພີ່ນ້ອງເອີຍ ຜູ້ໃດເອົາອັນນີ້ມາໃຫ້ລາວ. ໂອ້ ຄັກໆໆໆ. ລູກມາແລ້ວ ລູກມາແລ້ວ. ຂອງຝາກຂອງຕ້ອນ. ເອົາ ຢືດແຂ້ງຢືດຂາ ເອົາ ຮະ ປາຫັ້ນ. ຊັ້ນນະ ຫັ້ນເດີ. ໂທ້ນີ້ ມີຫຍັງນີ້? ໂອ້ ມີອັນນີ້ ເສັ້ນໃຫຍ່ເດີ ເບິ່ງຄໍ ຮະ ເອົາໄປເລີຍ ນີ້ນະ. ໂອ້ ຈົ່ງໃຫ້ແມ່ກິນແດ່ເບິ່ງ ພີ່ນ້ອງເອີຍ. ບ່າວດຳຊິເອົາຈັກອັນ ໂອ້ ລາວລວກບໍ່ກິນ ບໍ່ເປັນໂຕນີ້ນະ. ເອົາຈັກ ເດີ ໃຈເດີ. ເອົາສີ່ຫໍ່ ພີ່ນ້ອງ. ບ່າວນຳມັກເດ້ ມີນ້ຳໃສ ລາວຕົ້ມບໍ່ເປັນ. ມາ ອ້າຍຊິຊ່ວຍ. ນີ້ປານີ້ກ່ອນເນາະ. ໄປ ມາ ໜັກ. ເອີຍ ຢ່າ ເບິ່ງ ອ້າຍຊິແປງໃຫ້ນ້ຳນີ້ນະ ມັນຈັກໄປຄາມັນຍັງບໍ່ຮູ້ເລີຍ. ບໍ່ໄດ້ຂຶ້ນນະອ້າຍ. ຫຼືວ່າມັນນ້ອຍບໍ? ໂອ້ ບໍ່ເກັບແລ້ວ. ໄປ ໄປ. ເບິ່ງ ອ້າຍຊິມາແປງໃຫ້ເດີ ບັດນັ້ນເດີ. ມັນຄາຍັງເປັນນ້ຳຕິກໄປປ້ານະ ມັນນ້ຳບໍ່ຂຶ້ນນະ ເນີ. ຈະໄດ້ເພີ່ມລະດັບຂອງເຂົ້າອັນນັ້ນຕື່ມກ່ອນ ພີ່ນ້ອງເອີຍ. ແນວນັ້ນລະ ພີ່ນ້ອງເນາະ ຖືວ່າຄລິບນີ້ ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ ບ່າວນຳຂໍກ່າວຄຳວ່າ ສະບາຍດີ.